ສະບາຍດີ, ມື້ນີ້ຊິພາພໍ່ແມ່ພີ່ນ້ອງມາເບິ່ງພາບທຳມະຊາດຕາມທາງລົດໄຟລາວ-ຈີນ. ມື້ນີ້ເປັນມື້ທຳອິດເນາະ ທີ່ພະນັກງານປະຈຳແຕ່ລະສະຖານີກຳລັງອອກເດີນທາງຈາກນະຄອນຫຼວງວຽງຈັນ ເພື່ອໄປປະຈຳການໃນສະຖານີລົດໄຟແຫ່ງຕ່າງໆ. ລົດໄຟໄດ້ເລີ່ມອອກຈາກສະຖານີ ເລາະລຽບຕາມເສັ້ນທາງເຂດພູສູງ. ນີ້ແມ່ນຂົວທາງດ່ວນວຽງຈັນ-ວັງວຽງ ຂ້າມນ້ຳລີກ. ອັນນີ້ກໍຜ່ານເຂດຕົວເມືອງວັງວຽງມາແລ້ວເນາະ. ຊ່ວງນີ້ລົດໄຟແລ່ນໃນຄວາມໄວ 160 ກິໂລແມັດຕໍ່ຊົ່ວໂມງ. ທົ່ງນາເຂດເມືອງກາສີ.